ວນມາ ເພິ່ນກໍບໍ່ມາ ແບບຈັກຈັ່ງໃດບໍ່ຮູ້ນຳເຂົາ ເລີຍວ່າເມືອບໍ່ ເມືອຫາແມ່ຍ່າ ພາລູກເມືອວ່າ. ວ່າແຕ່ລະຄົນມັນຍົກຍ້າຍກໍຕ້ອງມີຜູ້ປົກຄອງໄປ ຄືເຈົ້າບໍ່ໄປຊີ້ກໍມີຍາດຕິພີ່ນ້ອງເອື້ອຍລາວຊີ້ກໍໄດ້ ຄັນເຈົ້າບໍ່ຢາກໄປ ແຕ່ທີ່ນັ້ນເປັນໄປໄດ້ກໍເຂົາກໍຢາກໃຫ້ຜູ້ເປັນແມ່ລະເມືອ. ເຄີຍຖາມຢູ່ເນາະ ໃນເລື່ອງຂອງທາງນ້ອງນ້ຳຝົນ ວ່າເປັນຫຍັງເນາະ ຄືບໍ່ເມືອເນາະ ແຕ່ວ່າທາງນ້ອງເພິ່ນກໍວ່າ ເມືອໄປປຶບມາປັບນະ ບໍ່ຢາກເມືອວ່າຊັ້ນເນາະ ຢາກເມືອນອນ ຢາກເມືອນອນກໍເມືອເນາະ ພີ່ນ້ອງເນາະ ລ້ຳຄືນນ້ຳໄຫຼກໍໄດ້ຢູ່ດອກເນາະ ເພາະວ່າດົນໆເທື່ອມີເທື່ອໜຶ່ງນະ ວ່າແລ້ວກໍໄດ້ ຊິໄດ້ກັບລົງໄປທາງນັ້ນ ໃນຄວາມຄິດຂອງບ່າວຈິດນີ້ຄືວ່າ ລົງໄປລະດີເນາະ ເພາະວ່າຜົວເຮົາເອງເນາະ ກະລົງໄປນຳຢູ່ຫັ້ນນະ ພີ່ນ້ອງເອີຍ ຄືເພິ່ນເວົ້າ ຄືເພິ່ນວ່າຫັ້ນແຫຼະເນາະ ຫຼາຍຄູ່ ມັນບໍ່ຄືກັນເນາະ ອັນນີ້ກະຂໍອະນຸຍາດບາດຄຳນຳຫຼາຍໆເນາະ ກະເຕືອນກັນໄວ້ຫັ້ນແຫຼະ ພີ່ນ້ອງເອີຍ ຄືເພິ່ນວ່າເນາະ ຜົວເມຍໄປຫາເງິນຫາຄຳ ຫ່າງໄກກັນເນາະ ສ່ວນມາກຫຼາຍໆຄົນເນາະ ເພິ່ນບໍ່ຢາກໃຫ້ໄປແນ່ນອນ ໂຕນີ້ຫັ້ນນະ ພີ່ນ້ອງເອີຍ ມັນຊິເຫີນຫ່າງເນາະ ມັນຊິມີແນວຜິດຖຽງກັນຫັ້ນນະ ເປັນແບບເຮົາບໍ່ໄດ້ຜິດຖຽງກັນ ເຮົາບໍ່ໄດ້ເຄີຍເວົ້າ ບໍ່ເຄີຍວ່ານີ້ ມັນກະຊິບໍ່ຄິດຫຍັງຫຼາຍເນາະ ແຕ່ອັນນີ້ຄືເລື່ອງລາວເນາະ ທີ່ຜ່ານມາເຮົາກໍຮູ້ດີກັນຢູ່ເນາະ FC ເພິ່ນກໍວ່າຢູ່ເນາະ ວ່າ ໃນເລື່ອງຂອງທາງນ້ອງນ້ຳຝົນນີ້ ມີຂ່າວທີ່ວ່າ ກ່ຽວກັບການຢາກປະຢາກຮ້າງກັນ. ພີ່ນ້ອງເອີຍເນາະ ຄ່ຳໆເນາະ ບາດນີ້ກໍໄດ້ ຫາກໍມາຮອດເຮືອນເມື່ອກີ້ນີ້ເນາະ ພີ່ນ້ອງ FC ບາດນີ້ກໍຖືວ່າມື້ນີ້ເນາະ ເປັນມື້ວັນຈັນເດີພີ່ນ້ອງເນາະ ຕອນແລງມື້ວັນຈັນ ມື້ອື່ນນີ້ກໍຈະເປັນໃນເລື່ອງວັນອັງຄານ ຕະຫຼາດນັດ ພີ່ນ້ອງເອີຍ ມື້ຈິດເອງກໍເອົາເຄື່ອງເອົາຂອງມາຂາຍຄືເກົ່າເນາະ ຂາຍຢູ່ທີ່ຕະຫຼາດ ພໍໄດ້ເກັບເລັກເກັບນ້ອຍໄປ ພີ່ນ້ອງເອີຍເນາະ ທາງບໍ່ຈິດເອງກໍໄດ້ ກະອີງຕາມເນາະ ພີ່ນ້ອງເນາະ ສະຖານະການຊ່ວງນີ້ຍອດວິວບໍ່ຈິດບໍ່ຂຶ້ນເດີ ພີ່ນ້ອງເດີ ຊ່ວງນີ້ກໍໄດ້ເນາະ ວິວບໍ່ຂຶ້ນ ໂຄສະນາກໍບໍ່ເຂົ້າເນາະ ລາຍໄດ້ກໍບໍ່ຢາກມີປານໃດແລ້ວລະ ພີ່ນ້ອງເອີຍ ແຕ່ກະຄືວ່າເນາະ ສູ້ໆ FC ເພິ່ນເປັນກຳລັງໃຈໃຫ້ຢູ່ເນາະ ບໍ່ຈິດເອງກະຖືວ່າກະຂອບຄຸນ FC ຫຼາຍໆ ທີ່ໃຫ້ກຳລັງໃຈເດີ ພີ່ນ້ອງເດີເນາະ. ບັດທີນີ້ເນາະ ຕິດຕາມຂ່າວໆເດີ ພີ່ນ້ອງເດີເນາະ ເຖິງຊິບໍ່ໄດ້ໄປນຳເນາະ ເຖິງຊິບໍ່ໄດ້ໄປຮ່ວມງານນຳກັບທາງເອື້ອຍເພິ່ນ ກະຕິດຕາມເບິ່ງຂ່າວໆຢູ່ ພີ່ນ້ອງ FC ເລື່ອງຂອງທາງບ່າວທອງໃສເນາະ ແລ້ວກະສາວຝົນເພິ່ນນັ້ນແຫຼະ ມື້ວານນີ້ລາວກະຊວນໄປຢູ່ ມື້ວານນີ້ກໍໄດ້ເນາະ ໄປບໍ່ລາວວ່າ ຄິດວ່າ ໂອ້ ຄິດນ້ອຍຄິດໃຫຍ່ຢູ່ ໃນຄວາມເປັນຈິງກໍຢາກໄປຢູ່ຫັ້ນແຫຼະ ພີ່ນ້ອງເອີຍ ແຕ່ວ່າເຮົາຄິດເຫັນຕະຫຼາດນັດແດ່ເນາະ ວັນຕະຫຼາດນັດນຳພ້ອມ ພີ່ນ້ອງເອີຍ ກໍເລີຍວ່າ ເອົ້າ ຄືເຮົາບໍ່ໄດ້ບອກວ່າ ບໍ່ໄດ້ໄປນຳແບບນີ້ນະ ພີ່ນ້ອງເອີຍ ກໍເລີຍວ່າ ເອົາ ໃຫ້ທາງເອື້ອຍເພິ່ນໄປເນາະ ໜຶ່ງມາກັບຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານ ມອບວຽກໃຫ້ເນາະ ທາງເອື້ອຍບຸນເພິ່ນ ແຕ່ວ່າທາງເອື້ອຍເພິ່ນກໍໄປຮອດໄດ້ ເບິ່ງຄັກແລ້ວເນາະ ໄປຮອດບ້ານຊ່ອງເຮືອນເພິ່ນເປັນທີ່ຮຽບຮ້ອຍແລ້ວ. ອັນນີ້ກະດຽວບໍ່ຈິດເອງຊິຂໍອະນຸຍາດເນາະ ເບິ່ງຄລິບຂອງທາງເອື້ອຍບຸນເພິ່ນ ດຶງຄລິບເພິ່ນມາລົງກ່ອນ ພີ່ນ້ອງເອີຍເນາະ ເພິ່ນມາກ່ອນເນາະ ເພິ່ນມາແຕ່ບ້ານປູ່ບ້ານຍ່າເພິ່ນກ່ອນ ບ້ານແມ່ເນາະ ຂອງທາງບ່າວທອງໃສ. ບໍ່ຈິດເອງກໍຊິໄປຢ້ຽມໄປຢາມ ຄືໄດ້ຍິນຂ່າວວ່າໄປຮອດແລ້ວເດ້ ພີ່ນ້ອງເອີຍເນາະ ໄປຮອດບ້ານ ຍ່າແລ້ວ. ບ່າວຈິດເອງກໍໄດ້ເວົ້າຢູ່ວ່າໄປເຊີໄພຍ່າເປັນຫຍັງວ່າຊັ້ນນະ ໄປເຊີໄພຍ່າເປັນຫຍັງສາວຝົນວ່າຊັ້ນນະ. ແຕ່ວ່າແມ່ນຄວາມບ່າວຈິດວ່າເນາະ ມັນໄປແລ້ວບໍ່ຊິໄດ້ກັບມາບໍ່ລະ ພີ່ນ້ອງເອີຍເນາະ. ມັນຕ້ອງຂ້າມຄືນຢູ່ແລ້ວຫັ້ນນະ ຕ້ອງນອນຄືນ ແມ່ນບໍ່ລະເນາະ. ຊ່ວງຊິນອນຄືນຫັ້ນນະ ພີ່ນ້ອງເອີຍ. ເບິ່ງ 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 ກູດິງເບິ່ງ ເບິ່ງ ເບິ່ງ ໂອ້ຍ ເບິ່ງ ໄດ້ມາ ພີ່ນ້ອງເອີຍເນາະ ຂອງບ່າວຈິດເອົາປະໄວ້ຫັ້ນ ເປັນອາຫານສົດ ກູດິງເນາະ ເຝົ້າເຮືອນເນາະ. ມາພີ້ ມານັ່ງ ນັ່ງລົງ ຈະໄປສໍ້ທາງນັ້ນເນາະ ໄປລັກກິນຂອງກັນເດ້. ໄປເຊີໄພຍ່າເປັນຫຍັງວ່າຊັ້ນນະ. ກໍຄືທາງເອື້ອຍບຸນເນາະ ຈັ່ງວ່າຄັນວ່າລາວຂ້າມມາ ຄັນວ່າລາວມາກໍຊິມາຮອດຄ່ຳບໍ່ ຫຼືວ່າຈັ່ງໃດເນາະ. ແຕ່ວ່າພໍບ່າວຈິດກາຍທາງມາຕໍ່ໜ້າເຮືອນລາວນະ ລົດລາວຍັງບໍ່ທັນໄດ້ມາຮອດ ຄິດໄວ້ຢູ່ໃນໃຈ ລາວນອນພຸ້ນແຫຼະ ເບິ່ງຄັກແລ້ວວ່າຊັ້ນນະ. ເອົ້າ ເປັນຈັ່ງໃດກໍຈັ່ງວ່າກັນອີກເທື່ອຊັ້ນເນາະ. ແຕ່ວ່າໃນຫົວຂໍ້ຂອງທາງເອື້ອຍບຸນເພິ່ນບອກວ່າ ເອົ້າເນາະ ລູກສະໃພ້ ລູກໃພ້ບໍ່ມາຫາແມ່ ແມ່ແປກໃຈ ບໍ່ມີພໍ່ມີແມ່ ເພິ່ນເວົ້ານະ ເພິ່ນກໍເລີຍວ່າ ຢາກໃຫ້ເຈົ້ານະໄປນຳ ແລ້ວໄປເຊັນມອບຜົວເມຍ ຜິດກັນ ເມຍໄປຫາເງິນ ໄປແລ້ວພັດບໍ່ຢາກມາ ໄປຫາເງິນແລ້ວບໍ່ຢາກມາຊີ້. ໂອ້ຍ ແຕ່ຊ່ຳນີ້ແຫຼະ ແລ້ວຈັ່ງວ່າກັນບອກ ແຕ່ວ່າຈະໄປໂທຫາທາງເຈົ້າວ່າຊັ້ນ ບໍ່ໄດ້ໂທ ແຕ່ໂທມາກັບແມ່ໃຫຍ່ພຸ້ນ ຂ້ອຍບັດອັນນັ້ນ ເງິນເບິດແລ້ວກໍເລີຍບໍ່ໄດ້ຄຸຍກັນເລີຍ ໂທລະສັບ ຊວນມາເພິ່ນກໍບໍ່ມາ ແບບຈັກຈັ່ງໃດບໍ່ຮູ້ນຳເຂົາ ເລີຍວ່າເມືອບໍ່ ເມືອຫາແມ່ຍ່າພາລູກເມືອວ່າ. ນີ້ກໍ ຮອດໄດ້ເນາະ ເປັນແນວໃດ? ສະບາຍດີ ເອົາ ສະບາຍດີເດີ ໂດຍ ແນວອັນນາເນາະ ມາແຕ່ນາບໍ່ດຽວນີ້? ໂອ້ຍ ແມ່ແກ້ເຊືອກເພິ່ນລະຂີ້ຕົມແລ້ວວ່າ ໂອ້ ມາແລ້ວລາວກໍໄດ້ພີ່ນ້ອງເອີຍເນາະ. ເອົາ ໃຫ້ລາວພັກຜ່ອນຈັກໜ້ອຍກ່ອນ. ພີ່ນ້ອງມາຮອດເຮືອນຮອດຊານມື້ນີ້ເນາະ ກໍທັກທາຍສະບາຍດີ ສະບາຍດີພີ່ນ້ອງ FC ສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເນາະ. ມີໂອກາດເຮົາກໍໄດ້ອັນລະ ພໍມີໂອກາດກໍເລີຍພາມາເນາະ. ຫຍັບໄປນັ່ງນຳກັນ ມີໂອກາດໄດ້ພາມາ ມີໂອກາດແລ້ວກໍເລີຍພາມາ ທີ່ວ່າໄດ້ ຂໍອະນຸຍາດເດີບຸນເດີເນາະ ຫຍັງເຮັດໃບຍົກຍ້າຍຫັ້ນນະ ໄດ້ເຮັດໄດ້ຫຍັງຢູ່ບໍ່ ທາງນີ້ຈະໄດ້ຕຽມໄວ້ຢູ່ບໍ່? ເຮັດນັ້ນແລ້ວ ກໍບໍ່ທັນໄດ້ເຊັນ ຈ້ຳຫູຈ້ຳຕາ ແຕ່ວ່າໃບນັ້ນເຈົ້າສົ່ງນຳພໍ່ບ້ານເພິ່ນແລ້ວ? ສົ່ງ ໂອ້ ສົ່ງແລ້ວເນາະ ມີແຕ່ໄປເອົານຳເພິ່ນ ມີແຕ່ໄປເອົານຳເພິ່ນ ເບິ່ງນຳກັນນີ້ ໃນເພິ່ນຂຽນເປັນຫຍັງຄັກແນ່ແຫຼະ ເອົາສຳມະໂນໄປດີ ໂອ້ ມີແຕ່ລໍທອງໃສມາ ມີແຕ່ລໍມາເອົາວ່າຊັ້ນຊະ ກຽມໄວ້ແລ້ວນະ ເພິ່ນແລ້ວກໍເນາະ ຕາຈັກຍັງບໍ່ທັນໄດ້ ຕານັ້ນຢູ່ນຳຜູ້ບ້ານໃຫຍ່ເພິ່ນຂຶ້ນມັນເດ້ ໄປມາສວນມັນ ເພິ່ນກໍຈະເຮັດໃຫ້ມັນແລ້ວ ທາງນັ້ນນັ້ນ ເພິ່ນຢາກໃຫ້ທອງໃສນີ້ຍ້າຍໄປຢູ່ພຸ້ນ ເພາະວ່າດຽວນີ້ນັ້ນ ທາງຊຸມເຮົານະ ເຮືອນນະ ເຮືອນຫຼັງທີ່ຊຸມເຮົາເຮັດໃຫ້ນັ້ນ ໃຫ້ທອງໃສອັນຢູ່ດູແລພຸ້ນກ່ອນ ເພາະວ່າໄດ້ເບິ່ງຄລິບເບິ່ງຫຍັງຢູ່ບໍ່? ບໍ່ເປັນຮອດເບິ່ງຄລິບ ບໍ່ໄດ້ເປັນຮອດເບິ່ງຄລິບ ບໍ່ເປັນຮອດເບິ່ງຄລິບເບິ່ງກັບຊ້ຳ ໂອ້ ພໍດີເດັກນ້ອຍ ພໍດີເດັກນ້ອຍເຂົາມີບັນຫາກັນນີ້ແຫຼະ ຜູ້ໃຫຍ່ເພິ່ນກໍເລີຍອັນເຮືອນທີ່ເຮັດໃຫ້ເລີຍມອບໃຫ້ເປັນຂອງເດັກນ້ອຍ ເດັກນ້ອຍສາມຄົນ ທັງລູກທອງໃສ ແລ້ວກໍລູກນ້ຳຝົນ ອັນເດັກນ້ອຍສາມຄົນຢູ່ຫັ້ນແຫຼະ ເຈົ້າເຫັນແລ້ວຫວາ ເຈົ້າຮູ້ຢູ່ແລ້ວຫວາ ແລ້ວເປັນເດັກນ້ອຍສາມຄົນ ແລ້ວກໍເປັນຊື່ຂອງທອງໃສຢູ່ຫັ້ນ ເບິ່ງຢູ່ຫັ້ນ ໂດຍ ໂດຍ ກໍເລີຍວ່າທາງພຸ້ນ ແລ້ວເພິ່ນຢາກໃຫ້ທອງໃສນີ້ຍົກຍ້າຍໄປຢູ່ພຸ້ນ ຍົກຍ້າຍໄປຢູ່ພຸ້ນແຫຼະ ທາງເພິ່ນນະຢາກໃຫ້ເຈົ້ານີ້ໄປເຊັນມອບໃຫ້ວ່າລູກຂອງເຈົ້າຊີ້ນະ ແລ້ວຢາກໃຫ້ເຈົ້ານີ້ໄປເຊັນມອບ ຄັນມີແຕ່ທອງໃສມັນກໍບໍ່ຄັກ ມັນເປັນຄົນບໍ່ມີພໍ່ມີແມ່ ເພິ່ນເວົ້ານະ ເພິ່ນກໍເລີຍວ່າຢາກໃຫ້ເຈົ້ານະໄປນຳ ແລ້ວໄປເຊັນມອບເຊັນຫຍັງໃຫ້ ແລ້ວທັງແກ້ວທັງດອງເພິ່ນກໍຢາກໃຫ້ໄປໃຫ້ເຈົ້າມອບໃຫ້ຊີ້ນະ ເພິ່ນບອກນະ ເພາະວ່າເຮົາລູກແບບວ່າ ຄັນຄືໃຫ້ທອງໃສມັນໄປຜູ້ດຽວເນາະ ມັນກະມີແມ່ຢູ່ຫັ້ນນະ ກໍເລີຍເພິ່ນວ່າຢາກໃຫ້ເມືອນຳ ກໍເລີຍວ່າພາທອງໃສມາ ແຕ່ກີ້ວ່າຊິໃຫ້ມາຜູ້ດຽວ ທາງຜູ້ໃຫຍ່ເພິ່ນກໍເລີຍວ່າໃຫ້ພາທອງໃສມາ ເຮົາກໍເລີຍພາມາ. ອັນນີ້ທອງໃສເພິ່ນກໍເລີຍວ່າ ເອົ້າ ຢາກຂຶ້ນຢູ່ພຸ້ນ ຢູ່ພີ້ກໍມີຊື່ຄືເກົ່າຫັ້ນນະ. ທາງພຸ້ນກໍມີຄືເກົ່າ ເພາະວ່າລູກເຮົາຢູ່ພີ້ມັນກໍຕ້ອງຢູ່ນຳເຮົາ ກໍມີຊື່ຄືເກົ່າ ບໍ່ໃຫ້ລົບອອກ. ແມ່ນ ບໍ່ໃຫ້ລົບອອກ ເຖິງເທື່ອເຈົ້າໄປເຮັດຫົວໃໝ່ກໍຈົດເຂົ້າຄືເກົ່າ ເພາະວ່າເປັນຊື່ລູກຂອງເຮົາເດ້. ໃນເມື່ອລາວຢູ່ພຸ້ນບໍ່ໄດ້ ລາວກໍມາຢູ່ພີ້ ເພາະວ່າເດັກນ້ອຍເຂົາມີບັນຫາກັນແຫຼະ ຜົວເມຍຜິດກັນ ເມຍໄປຫາເງິນໄປແລ້ວພັດບໍ່ຢາກມາ ໄປຫາເງິນແລ້ວບໍ່ຢາກມາຊີ້. ກໍສ່ຳນີ້ແຫຼະ ແລ້ວຈັ່ງວ່າກັນ ບອກອັນຄ່າວໆສ່ຳນີ້ກ່ອນພີ່ນ້ອງ ດຽວເຮົາຈັ່ງລົມກັນອີກເທື່ອໜຶ່ງເນາະ. ຄືວ່າມື້ນີ້ກໍມາຮອດແລ້ວ ເຮົາກໍໄດ້ ປ້າ ໄກອີ່ຫຼີ ໄລຍະທາງກໍໄດ້ ມັນໂຄ້ງເດ້. ຢ້ານລົດຄາຢູ່ ອອກໄປຢ້ານຝົນຕົກ ຈັ່ງວ່າຊັ້ນນະ ພີ່ນ້ອງເອີຍເນາະ. ເອົາຟັງໄປເນາະ ພີ່ນ້ອງເອີຍ ລໍຟັງໄປເນາະ. ພໍ່ບ້ານເພິ່ນແຫຼະ ຄັນໄດ້ເຊັນແລ້ວກໍຊິຕີກັບເລີຍ. ຄິດນະ ຢູ່ກັບລູກດອກ ລູກຢູ່ນາພຸ້ນແຫຼະ ເຂົາເພິ່ນມາຮອດບ້ານ. ໂອ້ ຢູ່ຕາມເບົານີ້ ຈັກປີລະອາຍຸເຈົ້າຫະ? 50 ປາຍ. ໂອ້ 50 ປາຍ. ສະເພາະຄຳເວົ້າຄຳວ່າຂອງທາງນ້ອງທອງໃສ ບ່າວທອງໃສ ເພິ່ນຍັງເວົ້າແບບບໍ່ຊັດເຈນເນາະ. ຍ້ອນໄດ້ແນວແມ່ເນາະ. ຮະ ມີຜູ້ສາວນ້ອຍມາ ພີ່ນ້ອງເອີຍເນາະ. ເສຍແລ້ວກໍບໍ່ໄດ້ມີພໍ່ໃໝ່ເລີຍບໍ່ເຈົ້າ? ພໍແລ້ວຕິ? ພໍ ແມ່ນບໍ່? ກໍວ່າ ພໍ່ເສຍ ກໍວ່າຊັ້ນແຫຼະຕິ. ຢູ່ເພິ່ນກໍຈະບໍ່ມາເນາະ. ໂດຍ ອັນນີ້ແຫຼະ ຫາເບິ່ງເດີ. ແຕ່ໂທມາກັບ ບັດຕອນມານີ້ຊິໃຫ້ເງິນຄ່າລົດມາ ກະຊັ້ນແຕ່ບໍ່ແລ້ວເດ້ ແຮງລູກເຈົ້າແຫຼະ ຄັນວ່າເຮົາບໍ່ແລ່ນໃຫ້ຄືຈົບເດ້ ລູກເຈົ້າບໍ່ໄດ້. ໝູ່ທັງບ້ານ ຍາກ ເມືອກໍດີ ຍາກກໍໃຫ້ຜູ້ຢູ່ເບິ່ງຖ້າ ບໍ່ດົນດອກ ບໍ່ດົນ ຢ່າງເກັ່ງກະເຈົ້າເມືອມື້ນີ້ ມື້ອື່ນກໍມາ ລ້ານກໍບໍ່ມີເງິນຄຳກໍດີ. ເມືອນຳເຮົາ ບັດມາແລ້ວເຮົາຊິສົ່ງຄ່າລົດເຈົ້າ ເຮົາຊິມາສົ່ງຂຶ້ນລົດໃຫ້ເຈົ້າມາ. ເພິ່ນສົ່ງເປັນບໍ່ບັດນີ້ ບໍ່ໄດ້ຫັ້ນເນາະ. ບັດຕອນມາແລ້ວຊິໃຫ້ເງິນຄ່າລົດມາ. ກ້ອນເທົ່າໃດນີ້? ກ້ອນລະພັນລະ. ກ້ອນລະພັນ ເອົາເລີຍ ເອົາຫຼາຍໆໂລດ. ຊື້ຫຼາຍໄດ້ກິນຫຼາຍເດ້ ບໍ່ເຊື່ອບໍ່? ຊື້ຫຼາຍໄດ້ກິນຫຼາຍເດ້ ຂະໜົມຮ້ານອ້າຍນະ. ມາພີ່ນ້ອງເອີຍ ເບິ່ງນ້ອງໆເພິ່ນຂາຍຂອງ ຊື້ຂອງກ່ອນ ແລ້ວຈຶ່ງມາສະຫຼຸບນຳກັນເນາະ. ເອົາຫຼາຍໆຕິລະເນາະ. ບໍ່ ເງິນເບິດເລີຍເດ້. ອ້າວ ເນາະ ໂອເຄ ເອົາ ຂອບໃຈ ຂອບໃຈ. ນ້ອງ ມາໂລດແລ້ວ ມານອນເປັນໝູ່ທາງອັນນ່າ ເອື້ອຍມີນາເພິ່ນແດ່ເນາະ. ເອົາເນາະ ເນາະ ນ້ອງໆເພິ່ນ ພີ່ນ້ອງເນາະ ຢູ່ເຮືອນໃກ້ນີ້ແຫຼະ. ເບິ່ງ ຄືສິ່ງທີ່ທາງບ່າວທອງໃສກັງວົນຢູ່ ກໍຈະເປັນໃນເລື່ອງຂອງທາງອັນນັ້ນເນາະ ແມ່ເພິ່ນນີ້ແຫຼະ ການໄປການມາເນາະ ຢ້ານໄປຂຶ້ນລົດຂຶ້ນລາບໍ່ຖືກແດ່ກະແມ່ນຫັ້ນນະ ຈາກທີ່ຟັງນີ້. ກະຊັ້ນແຕ່ບໍ່ແລ້ວເດ້ ແຮງລູກເຈົ້າແຫຼະ ຄັນວ່າເຮົາບໍ່ແລ່ນໃຫ້ຄືຈົບເດ້ ລູກເຈົ້າບໍ່ໄດ້ເດ້. ກະແລ້ວແຕ່ເຈົ້າຊິຄິດເອົາ ອັນນີ້ວ່າເຈົ້າຊິເມືອຫຼືບໍ່ເມືອກະແລ້ວແຕ່. ຄັນວ່າເຈົ້າບໍ່ເມືອເຊັນຮັບຮອງເອົາ ຫຼືວ່າລູກກະແລ້ວແຕ່ຫັ້ນນະ. ແຕ່ວ່າແຕ່ລະຄົນມັນຍົກຍ້າຍກໍຕ້ອງມີຜູ້ປົກຄອງໄປ. ຄືເຈົ້າບໍ່ໄປຊີ້ກໍມີຍາດຕິພີ່ນ້ອງເອື້ອຍລາວຊີ້ກໍໄດ້ ຄັນເຈົ້າບໍ່ຢາກໄປ. ແຕ່ທີ່ນັ້ນເປັນໄປໄດ້ກໍເຂົາກໍຢາກໃຫ້ຜູ້ເປັນແມ່ລະເມືອນະ ພີ່ນ້ອງເອີຍ. ແຕ່ມອບ ແຕ່ວ່າມອບໃຫ້ມອບຫຍັງແຫຼະ ເຖິງຊິເສຍກໍນ້ອງນີ້ໃຫ້ຊິຫາໃຫ້ເອງເນາະ ຫາເອງເນາະ ຊັ້ນແມ່ນ. ນັບປາທັງເຖົ້າແກ່ແລ້ວນີ້ ຫາເອງທັງແມ່ ບໍ່ຕ້ອງວຽກ ເສຍມອບໃຫ້ຊື່. ທອງໃສນະ ຮັບປາກພໍ່ເຖົ້າແມ່ເຖົ້າແລ້ວ ແລ້ວມີແຕ່ໃຫ້ເຈົ້າເມືອຮັບ. ອອກນອກແຕ່ກ່ອນເອົາກັນກໍດີເນາະ ມາຢູ່ແຕ່ຊິວ່າຈັກປີແລ້ວເນາະ ກິນ ເອົາ ເລື່ອງ ບໍ່ ເລື່ອງຄ່າດອງຂອງເຈົ້ານະ ເລື່ອງຄ່າດອງນະບໍ່ໄດ້ກ່ຽວກັບເຮົາ ອັນນີ້ເຮົາມາແລ່ນໂຕນີ້ ເລື່ອງນັ້ນເຈົ້າຄຸຍກັນຕ່າງຫາກ. ຊິເຫັນ ແມ່ນ ອັນນີ້ທີ່ເຮົາມາຄືຊິພາຢູ່ທອງສອຍຍົກຍ້າຍໄປຢູ່ພຸ້ນ ເລື່ອງຄ່າດອງໃຫ້ເຈົ້າຄຸຍກັນເອງກັບແກ້ວກັບດອງເຈົ້າ ອັນນີ້ບໍ່ກ່ຽວກັບເຮົາ. ເຮົາເຮັດວຽກຂອງເຮົາຄືພາທອງໃສມາ ພາທອງໃສມາເຮັດໂຕນີ້ໃຫ້ຈົບ ແລ້ວກະເລື່ອງວ່າຊຸມເຈົ້າຊິແນວໃດ ເລື່ອງຮີດເລື່ອງຄອງຊຸມເຈົ້າກະໄປຄຸຍກັນຢູ່ພຸ້ນ ຫຼືວ່າເຈົ້າຊິຫາເອື້ອຍນ້ອງເຈົ້າເມືອບໍ ຫຼືວ່າຈັ່ງໃດກໍໄດ້ ຫຼືວ່າເຈົ້າຊິເມືອຜູ້ດຽວ ເຈົ້າກໍຄິດເບິ່ງ ພິຈາລະນາເບິ່ງຫັ້ນລະ. ຄັນວ່າບໍ່ຢາກເມືອພ້ອມເຮົາ ເຈົ້າກໍຄຸຍກັບເອື້ອຍກັບນ້ອງເຈົ້າ ເມືອເບິ່ງ ເມືອຝາກຝັງລູກເຕົ້າ ເພິ່ນວ່າ. ຄັນຊັ້ນກະ ໂອ້ ຈັກແມ່ນລູກເຕົ້າເຫຼົ່າຜູ້ໃດຫັ້ນນະ ເພິ່ນເວົ້າກັນແນວນີ້ ກໍແຕ່ລູກເອົາກັນ ກະຍັງບໍ່ເຫັນຊຸມເຈົ້າເມືອ ເພິ່ນກໍວ່າແນວນີ້ ເພິ່ນກໍເວົ້າຢູ່. ຫາກເຮົາເລີຍວ່າ ທີ່ເຮົາພາມານີ້ບໍ່ເດີ ເພາະວ່າລາວຍັງບໍ່ໄດ້ກິນເຂົ້າ ລາວກໍນີ້ແຫຼະ ເຮັດຈັ່ງໃດພີ່ນ້ອງ ມາຮອດ ຈັບນະ ບໍ່ຈັບຊະ ແມ່ນບໍ່? ເບິ່ງແນ່ ລູກສາວ ລູກໃພ້ກັບລູກຊາຍເຂົາຊິປະກັນ ແມ່ຍັງບໍ່ຮູ້ຄືກັນ. ເບິ່ງເລີຍ ບໍ່ຈັກ ບໍ່ເບິ່ງຈັກເທື່ອຂ້ອຍ. ເຫັນບໍ່ ໄປເຮືອນອູພາບ ໄປຊື້ໝາກມ່ວງນຳອູພາບ ມັນລະເວົ້າສູ່ຟັງຈັ່ງຮູ້ຈັກ. ເອົາ ພີ່ນ້ອງເອີຍ ຈັ່ງໃດກະມາຮອດຈອດເຖິງ ຢ້ານເປັດດາຫາ ຢ້ານໝູ ຢ້ານໝູ. ເອີຍ ມາພີ້ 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 ມາພີ້. ເອົານົມເດີ ນົມເດີ ກິນນົມມາເດີ. ກະຫານ ມາກິນນົມມາເດີ. ບໍ່ມາ ໄປບ້ານດຽວນີ້ກະ ເຈົ້າວ່າຊິໄປຫາພໍ່ບ້ານເພິ່ນ ຊິໄປເອງນີ້ແຫຼະ. ສົງໄສບໍ່ຈັກ. ໂອເຄ ຊະ ໂອເຄ ໃຫ້ທາງແມ່ລາວໄປຫາທາງພໍ່ບ້ານກ່ອນ ພີ່ນ້ອງເອີຍ. ຈັ່ງໃດກະຈັ່ງມາຟັງເບິ່ງວ່າເພິ່ນຊິເຮັດໃຫ້ໄດ້ບໍ່ເນາະ. ຖ້າວ່າເພິ່ນມາກໍເຮັດໄດ້ເນາະ. ໄດ້ ໄດ້ມາ ຂໍເພິ່ນມາແດ່ເດີ. ເອົາ ຂໍ ໄປແລ້ວພີ່ນ້ອງເອີຍ ເພິ່ນຊ່ວຍຊະ ເຮົາໄດ້ ເນາະ. ຕອນນີ້ເຮົາກໍບໍ່ຮູ້ດອກວ່າທາງລາວຄິດຫຍັງເນາະ ທອງໃສ. ແຕ່ທອງໃສນີ້ເຕັມຮ້ອຍຢູ່ແລ້ວ ທອງໃສ. ເຮືອນນີ້ ຖ້າມັນມາ ແຕ່ມື້ປີກໍລົງມານຳ. ໂອ້ ເພາະແຄມເຊໃກ້ໆນີ້ ພີ່ນ້ອງເອີຍ ແຄມເຊນີ້ຢູ່ໃກ້ໆເນາະ. ເນາະ ນີ້ແຫຼະພີ່ນ້ອງເອີຍ ບັນຫາເນາະ. ຖືວ່າທັງຜູ້ເປັນ ອັນນ່າ ແມ່ ທັງນ້ອງທອງໃສກະ ຄັນບໍ່ໄດ້ອັນນັ້ນນະ ບໍ່ໄດ້ກະ ລາວກະບໍ່ໄດ້ຄ່ອຍເບິ່ງຄລິບນະ ເບິ່ງກະໄດ້ເນາະ. ທັງເອື້ອຍລາວກະວ່າ ໂອ້ຍ ເບິ່ງແດ່ວ່າຊັ້ນ ລູກຊາຍກັບລູກອັນນ່າໃພ້ເຂົາຊິປະກັນແລ້ວ ລາວກະບໍ່ຈັກແຫຼະ ລາວກະເນາະ. ແຕ່ວ່າເອື້ອຍລາວເວົ້າລະອຽດຊັດເຈນເດີພີ່ນ້ອງເດີເນາະ ທັງເອື້ອຍບຸນເນາະ. ຖືວ່າລໍຟັງໄປພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ. ເຄີຍຖາມຢູ່ເນາະ ໃນເລື່ອງຂອງທາງນ້ອງນ້ຳຝົນ ວ່າເປັນຫຍັງເນາະ ຄືບໍ່ເມືອເນາະ. ແຕ່ວ່າທາງນ້ອງເພິ່ນກໍວ່າ ເມືອໄປປຶບມາປັບນະ ບໍ່ຢາກເມືອວ່າຊັ້ນເນາະ ຢາກເມືອນອນຢູ່ ຢາກເມືອນອນກໍເມືອເນາະ ພີ່ນ້ອງເນາະ. ລ່າມຄືນນ້ຳໄຫຼກໍໄດ້ຢູ່ດອກເນາະ ເພາະວ່າດົນໆເທື່ອມີເທື່ອໜຶ່ງນະ ວ່າແລ້ວກໍໄດ້ ຊິໄດ້ກັບລົງໄປທາງນັ້ນ. ໃນຄວາມຄິດຂອງບ່າວຈິດນີ້ຄືວ່າ ລົງໄປລະດີເນາະ ເພາະວ່າຜົວເຮົາເອງເນາະ ກະລົງໄປນຳຢູ່ຫັ້ນນະ ພີ່ນ້ອງເອີຍ. ຮັກແພງກັນເນາະ ໄປນຳກັນຫັ້ນແຫຼະ ນີ້ໄດ້ຊັ້ນ. ແລ້ວກໍໃນເລື່ອງເນາະ ຂອງທາງ ອັນນ່າ ໄປຫາເງິນຫາຄຳນີ້ເນາະ ພີ່ນ້ອງ FC ເນາະ ຄືເພິ່ນເວົ້າ ຄືເພິ່ນວ່າຫັ້ນແຫຼະເນາະ ຫຼາຍຄູ່ ມັນບໍ່ຄືກັນເນາະ. ອັນນີ້ກະຂໍອະນຸຍາດບາດຄຳນຳຫຼາຍໆເນາະ ກະເຕືອນກັນໄວ້ຫັ້ນແຫຼະ ພີ່ນ້ອງເອີຍ. ຄືເພິ່ນວ່າເນາະ ຜົວເມຍໄປຫາເງິນຫາຄຳ ຫ່າງໄກກັນເນາະ ສ່ວນມາກຫຼາຍໆຄົນເນາະ ເພິ່ນບໍ່ຢາກໃຫ້ໄປແນ່ນອນ ໂຕນີ້ຫັ້ນນະ ພີ່ນ້ອງເອີຍ. ມັນຊິເຫີນຫ່າງເນາະ ມັນຊິມີແນວຜິດຖຽງກັນຫັ້ນນະ. ເປັນແບບເຮົາບໍ່ໄດ້ຜິດຖຽງກັນ ເຮົາບໍ່ໄດ້ເຄີຍເວົ້າ ບໍ່ເຄີຍວ່ານີ້ ມັນກະຊິບໍ່ຄິດຫຍັງຫຼາຍເນາະ. ແຕ່ອັນນີ້ຄືເລື່ອງລາວເນາະ ທີ່ຜ່ານມາເຮົາກໍຮູ້ດີກັນຢູ່ເນາະ FC ເພິ່ນກໍວ່າຢູ່ເນາະ ວ່າ ໃນເລື່ອງຂອງທາງນ້ອງນ້ຳຝົນນີ້ ມີຂ່າວທີ່ວ່າ ກ່ຽວກັບການຢາກປະຢາກຮ້າງກັນຫັ້ນແຫຼະ. ຖ້າຫາກວ່າເນາະ ໄປແລ້ວພີ່ນ້ອງເອີຍເນາະ ຖ້າຫາກວ່າໄປແລ້ວເນາະ ເກີດມີຂໍ້ທີ່ວ່າບໍ່ເຂົ້າໃຈກັນເນາະ ຜິດຖຽງກັນ ມັນຊິປະກັນໄດ້ງ່າຍເນາະ ເວົ້າແບບຕົງໆໂລດຫັ້ນນະພີ່ນ້ອງເອີຍ. ໃນຄວາມເປັນຈິງນີ້ກະໃນຄວາມຄິດຂອງ ຖ້າຖາມບ່າວຈິດເນາະ ຖ້າຖາມບ່າວຈິດນະ ບ່າວຈິດນະວ່າ ບໍ່ຢາກໃຫ້ໄປປານໃດເນາະ ຢູ່ໃນສະຖານະການຕອນນີ້ພີ່ນ້ອງເອີຍເນາະ ຖ້າໄປກໍຂໍໃຫ້ໄປສອງຄົນຊະ ໄດ້ວຽກໄດ້ງານຊະພີ່ນ້ອງເອີຍເນາະ. ເບິ່ງຮັບໂທລະສັບກ່ອນເດີພີ່ນ້ອງເດີ ແປັບໜຶ່ງເດີເນາະ. ນັ້ນແຫຼະພີ່ນ້ອງເອີຍ ກະພໍດີວ່າຮັບໂທລະສັບເມື່ອກີ້ນີ້ກໍໄດ້ ກະມາຕໍ່ໃນເລື່ອງຄຳວ່າ ຄັນເປັນບ່າວຈິດນີ້ແມ່ນບໍ່ໃຫ້ໄປເນາະ. ຄືວ່າແນ່ແຫຼະ ຖ້າເປັນຄອບຄົວເນາະ ແມ່ນຢູ່ພີ່ນ້ອງເນາະ ຊ່ອຍກັນເຮັດຊ່ອຍກັນຫາເນາະ ຕ່າງຄົນ ຄືເວົ້າແນ່ແຫຼະ ຄັນຢູ່ລ້າໆ ບັດບໍ່ມີເງິນມີຄຳ ແຕ່ວ່າຄືມັນຍັງມີເລື່ອງຮ້ອນໆແບບນີ້ຫັ້ນນະພີ່ນ້ອງ ມັນຍັງມີເລື່ອງຮ້ອນໆແບບນີ້ນະ ຖ້າຫາກວ່າຜູ້ເປັນເມຍເນາະ ໄປເຮັດບັດເຮັດເບີແບບນີ້ນະ ມັນຊິວ່າຈັ່ງໃດນະເນາະ ມັນໝິ່ນເນາະ ພີ່ນ້ອງ FC ເອີຍ ໃຈກໍວິງໆວາງໆຢູ່ຫັ້ນແຫຼະ. ກໍຄືທາງບ່າວທອງໃສລາວກໍຄືເວົ້າແນ່ຫັ້ນແຫຼະ ພີ່ນ້ອງເອີຍເນາະ ກໍບໍ່ໄດ້ວ່າຈັ່ງໃດວ່າຊັ້ນໃດ ຄືຄັນວ່າຕັ້ງໃຈໄປຫາເງິນຫາຄຳອີ່ຫຼີກໍໄປວ່າຊັ້ນຫັ້ນນະ ແຕ່ວ່າທາງທີ່ຈິງເນາະ ທາງທີ່ດີນີ້ກໍມັນກໍໄປນຳກັນຊະ ພີ່ນ້ອງເອີຍເນາະ ໃນຄວາມຄິດ ໄປນຳກັນເນາະ ໃນເລື່ອງຄຳວ່າໄປນຳກັນນີ້ ມັນກໍມີລູກເຕົ້າອີກເດ້ບັດນີ້ເນາະ ໃຜຊິເບິ່ງແຍງ ທີນີ້ກໍຄິດອຸກອີກ ພີ່ນ້ອງເອີຍເນາະ. ກໍມີແຕ່ວ່າ ເອົ້າ ເປັນຈັ່ງໃດກໍຕາມແຕ່ ພີ່ນ້ອງເອີຍເນາະ ດຽວທາງອອກມັນກໍຊິຮູ້ເອງ ແຕ່ວ່າຫຼັກໆເລີຍກໍຄືເວົ້າແນ່ຫັ້ນແຫຼະ ໄປແບບນີ້ FC ເພິ່ນກໍບໍ່ຄ່ອຍເຂົ້າຂ້າງປານໃດເນາະ ເພິ່ນຊິບໍ່ໂອເຄນຳປານໃດ FC ເພິ່ນກໍໄດ້ ເພິ່ນກໍຄິດໄປທາງດຽວກັນເບິດຫັ້ນແຫຼະ ທາງ FC ກໍໄດ້ເນາະ ວ່າຢູ່ໃນຊ່ວງນີ້ກໍທາງ FC ຫຼາຍໆທ່ານເພິ່ນກໍຄິດລໍລຸ້ນຢູ່ວ່າຊິເປັນຈັ່ງໃດນະ ຍັງຄິດໃນເລື່ອງຄວາມແຕກແຍກຂອງທາງຄອບຄົວເພິ່ນນີ້ແຫຼະ ມັນໃຜໆກໍຄິດເນາະ ຄິດເລື່ອງແບບນີ້ຫຼາຍທີ່ສຸດ ສຳລັບທາງຄູ່ຂອງທາງບ່າວທອງໃສເພິ່ນເນາະ. ແລ້ວກະໃນເລື່ອງເນາະ ຂອງທາງເອື້ອຍບຸນເພິ່ນນີ້ເນາະ ພີ່ນ້ອງ FC ແລ່ນໄປເຮັດຕາມຫຼັກການຂອງທາງຄອບຄົວຂອງນ້ອງເພິ່ນ ເປັນວຽກງານທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພິ່ນມອບໝາຍງານໃຫ້ ຫຼືວ່າເຮັດໃນສິ່ງທີ່ມັນຊິເປັນໄປໄດ້ເນາະ ຄືໃນເລື່ອງຂອງທາງໃບຍົກຍ້າຍນີ້ແຫຼະ ໂຕນີ້ກໍມັນແນ່ນອນຢູ່ແລ້ວເດີພີ່ນ້ອງເດີເນາະ ຕ້ອງໃບຍົກຍ້າຍເນາະ ຕ້ອງເຮັດ ຫຼັງຈາກວ່າເຮັດໄປແລ້ວເນາະ ໃນເລື່ອງຂອງທາງຄອບຄົວບ່າວທອງໃສເພິ່ນນີ້ກໍຊິຖືກຕ້ອງເນາະ ຕາມທີ່ວ່າທາງນາຍບ້ານເນາະ ພໍ່ບ້ານເພິ່ນເຮັດຕາມທຸກໆບ້ານນະຊະ ພີ່ນ້ອງເອີຍ ໃຜເຂີຍເນາະ ເມືອເຮືອນເມືອຊານ ລູກເປັນຜົວ ແລະກະທັງລູກເຂີຍເນາະ ເມືອຢູ່ນຳພໍ່ເຖົ້າແມ່ເຖົ້າ ມັນກໍຕ້ອງມີຢູ່ແລ້ວ ພີ່ນ້ອງເອີຍ ໂຕນີ້ກໍໄດ້ເຮັດໄວ້ເພື່ອໃນອະນາຄົດ ເປັນຫັ້ນເປັນນີ້ຂຶ້ນມາເນາະ ທາງນາຍບ້ານເພິ່ນກະຊິກ້າຮັບປະກັນຈັ່ງຊັ້ນຈັ່ງຊີ້ຫັ້ນນະ ພີ່ນ້ອງເອີຍ. ໂຕນີ້ແຫຼະ ຜູ້ໃຫຍ່ເພິ່ນກໍຢາກເຮັດໃຫ້ມັນສະດວກສະບາຍເນາະ ບໍ່ຢາກໃຫ້ມັນມີບັນຫາມາຕາມຫຼັງວ່າຊັ້ນຫັ້ນນະ ຈຶ່ງວ່າພາກັນໄປເຮັດຢູ່ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ແຕ່ກໍລໍຟັງໄປເນາະ ວ່າຊິເປັນຈັ່ງໃດ ໃນເລື່ອງຂອງທາງຄອບຄົວຂອງທາງສາວຝົນເພິ່ນນີ້ເນາະ FC ເຮົາລໍເບິ່ງລໍຊົມໄປນຳກັນເດີ ໃນເລື່ອງຂອງທາງສາວຝົນເພິ່ນ ຈາກທີ່ສາເຫດທີ່ວ່າເພິ່ນບໍ່ຢາກເມືອນີ້ກໍຄືບໍ່ຄິດວ່າແຫຼະ ໄປປຶບມາປັບແລ້ວເພິ່ນບໍ່ຢາກເມືອປານໃດ ຟັງໄປເນາະ FC ເນາະ ລໍເບິ່ງລໍຊົມໄປນຳກັນ ພີ່ນ້ອງເອີຍ. ມື້ນີ້ຕິດຕາມຂ່າວໆຂອງທາງບ່າວທອງໃສ ກະຊິມາອັບເດດ ນັ່ງອັດຄລິບໃຫ້ກັບ FC ໄດ້ເບິ່ງນີ້ແຫຼະ ເພາະວ່າບໍ່ໄດ້ໄປນຳເພິ່ນ ຕິດຕາມຂ່າວເນາະ ພີ່ນ້ອງເອີຍ ມາຟັງເບິ່ງໄປເນາະ ຄືເຮົາເຄີຍເວົ້າ ຄືບໍ່ຈິດເຄີຍວ່າຫັ້ນແຫຼະ ໜຶ່ງເນາະ ຄວາມ ຊິວ່າຈັ່ງໃດນະ ຂ່າວດີ ຄວາມສຸກເນາະ ຄວາມດີໃຈຂອງທາງຄອບຄົວເພິ່ນເນາະ ໂຊກໃຫຍ່ຂອງທາງຄອບຄົວເພິ່ນ ທາງຢູທູບເບີເນາະ ທາງສະພານບຸນກະໄດ້ຖ່າຍເບິດສິ່ງທຸກຢ່າງເນາະ. ບັດທີນີ້ເນາະ ໃນເລື່ອງຄອບຄົວເພິ່ນມີບັນຫາເນາະ ຊິເປັນເລື່ອງມີບັນຫາເລື່ອງບໍ່ດີເນາະ ກໍຍັງຕ້ອງໄດ້ຖ່າຍລົງຄືເກົ່າເນາະ ອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມເນາະ ເຖິງຊິເປັນວຽກການງານໃຜຮັບຜິດຊອບເນາະ ກໍສາມາດເວົ້າໄດ້ເບິດທຸກຄົນຫັ້ນແຫຼະ ພີ່ນ້ອງເອີຍ ເພາະວ່າຊ່ວງເພິ່ນມີຂ່າວດີກໍໃຜໆກໍໄປອັບເດດຄອບຄົວເພິ່ນຫັ້ນນະ ແຕ່ວ່າໃນເລື່ອງຂອງທາງຂ່າວມີບັນຫາເນາະ ໃຜໆກໍສາມາດເວົ້າໄດ້ທຸກຄົນຢູ່ ພີ່ນ້ອງເອີຍເນາະ ນຳສະເໜີໃຫ້ກັບ FC ໄດ້ເບິ່ງຊົມເບິດທຸກຄົນເນາະ ພຽງແຕ່ວ່າເວົ້າໄປຕາມຫຼັກການ ເວົ້າໄປຕາມສິ່ງທີ່ມັນເປັນ ພີ່ນ້ອງເນາະ ບໍ່ຈິດເອງກໍບໍ່ໄດ້ເວົ້າໄປຕາມທາງທີ່ວ່າບິດເບືອນເດ້ເນາະ ໄປຕາມທາງມັນບໍ່ແມ່ນ ເບິ່ງຄລິບຂອງທາງເອື້ອຍບຸນເພິ່ນເມື່ອກີ້ນີ້ ພີ່ນ້ອງເອີຍ ແລ້ວກໍຕາມທີ່ທາງຄອບຄົວຂອງສາວບຸນເພິ່ນ ຄອບຄົວຂອງນ້ອງນ້ຳຝົນເພິ່ນເນາະ ເປັນຢູ່ ພີ່ນ້ອງເອີຍເນາະ. ເອົາ ຕິດຕາມລໍເບິ່ງໄປນຳກັນ ພາວະນາໃຫ້ທັງຄອບຄົວທັງສອງກ້ຳສອງຝ່າຍເນາະ ຖືກຕ້ອງປອງດອງກັນເນາະ ບໍ່ຢາກໃຫ້ມັນເປັນ ບໍ່ຢາກໃຫ້ມັນເປັນແບບຄືທາງ FC ເຂົ້າໃຈເນາະ ຫຼາຍຄົນເຂົ້າໃຈເນາະ ບໍ່ຢາກໃຫ້ເປັນແນວນັ້ນ ພີ່ນ້ອງເອີຍເນາະ. ເອົາ ສູ້ໆ ສູ້ໆ ເນາະ ສຳລັບຄລິບນີ້ເດີ ພີ່ນ້ອງເດີ ຜິດພາດປະການໃດ ທາງບໍ່ຈິດເອງກໍຂໍໂທດຂໍອະໄພ FC ທຸກທ່ານເນາະ ລາພີ່ລານ້ອງໄປກ່ອນເດີ ພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ພີ່ນ້ອງເອີຍ.